ປາດ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ຕອນແລງມື້ນີ້ເຮົາກໍນອນສອງຄົນຢູ່ຖຽງໄຮ່ຂອງເຮົາຄືເກົ່າ. ໂອ້ ໝາກແຕງນີ້ເປັນດອກແລ້ວ ນີ້ ເຫັນບໍ່ ພໍ່ແມ່ພີ່ນ້ອງ ເລີ່ມເປັນດອກ. ມາຮອດໄຮ່ຂອງເຮົາແລ້ວ ຢູ່ເທິງ ແລະ ຖຽງ. ທາງເທິງນີ້ເຮົາເສຍລຽບຮ້ອຍ ຍັງແຕ່ບ່ອນນີ້ແຫຼະ ບ່ອນທີ່ມັນພຽງ ຫຼືວ່າເຮົາປູກໝາກແຕງນີ້ ກະພໍສົມຄວນຢູ່ ງາມຢູ່ພໍ່ແມ່ພີ່ນ້ອງ. ນີ້ ສາລີ ເມຍຂອງເຮົາກໍກຳລັງເສຍຫຍ້າ ເຮົາຊິໄປຫາຊອກໝາກເປ. ດຽວຣີວິວໃຫ້ພໍ່ແມ່ພີ່ນ້ອງເບິ່ງບັນຍາກາດ ບັນຍາກາດຍາມແລງ. ພໍດີເລີຍ ເຂົ້າໄປຄາວດຽວກະເຈີແລ້ວປີກ້ວຍ ເພາະວ່າເຮົາປະຢັດ ແຕ່ລະເທື່ອຕ້ອງກິນມື້ລະໜ່ວຍ ໜ່ວຍໜຶ່ງກະພໍແລ້ວເຮົາກິນ ເພາະວ່າເຮົາປະຢັດອາຫານຂອງເຮົາ ຍາມມື້ທີ່ເຮົາບໍ່ມີອາຫານ ເຮົາຕ້ອງໄປເອົາ. ປີກ້ວຍຂອງເຮົາ. ໂອ້ ນ້ຳຂອງມັນ ມັນອອກຫຼາຍຢູ່ ມີໝາກ. ບາງຄົນນີ້ເຂົາເຈົ້າວ່າ ຖ້າເປັນກະເພາະ ເຮົາກິນໝາກປີກ້ວຍນີ້ ອາດຊິດີຂຶ້ນເນາະ. ນີ້ ເຮົາລອງຊີມ. ຊິຟາດໆໜ້ອຍໜຶ່ງ. ມັນມີຄືໃນປີກ້ວຍນີ້ ຫຼືວ່າໝາກເນາະ ບໍ່ແມ່ນປີ. ຖ້າໄດ້ແລ້ວໜ້ອຍໜຶ່ງ ຍັງເມືອອຽງເນາະ ວ່າເມືອຫາ ເມືອເຜົາ ເຜົາຫຼືວ່າຕົ້ມກໍໄດ້. ເມຍກໍມາແລ້ວ ຈາກເສຍຫຍ້າໃຫ້. ແຖວນີ້ນີ້ເຂົ້າມັນຕາຍ ພໍ່ແມ່ພີ່ນ້ອງ ເພາະວ່າດິນຂອງເຮົາມັນໜຽວ ຫຼືວ່າມັນແຂງ ອີກຢ່າງຝົນບໍ່ຕົກແລ້ວ 20 ປາຍກວ່າມື້ແລ້ວ ຝົນບໍ່ຕົກ ນັບແຕ່ເຮົາມາເບິ່ງໄຮ່. ບໍ່ຮູ້ວ່າເຮົາຊິກ້ານອນບໍ່ ເພາະວ່າເບື້ອງນີ້ແຫຼະ ເບື້ອງທີ່ເປັນຕາຢ້ານເນາະ ແຕ່ລະເທື່ອເຮົາມານອນນີ້ກະຝັນບໍ່ມ່ວນ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເປັນແນວໃດ ຄືເຮົານອນສອງຄົນກະ ຄືຕອນບ່າວປອກນອນຕອນທ່ຽງກະຫຼັບຕາ ຄາວດຽວກະໄດ້ຍິນເໝືອນມີສຽງ ສຽງຄົນຍ່າງໄປຍ່າງມາ ເພາະວ່າເມຍເສຍຫຍ້າຢູ່ລຸ່ມ ເຮົາຍັງບໍ່ທັນລຸກເສຍຫຍ້າ ລະກະຕື່ນໄປເບິ່ງ ຄິດວ່າເມຍຍ່າງເຂົ້າມາ ກະເບິ່ງງຽບ. ສ່ວນຫຼາຍນີ້ເຮົາສອງຄົນຄືຊິບໍ່ກ້ານອນ ຊິເຮັດຫຍັງ? ດັງໄຟ. ຮູ້ແລ້ວ ດັງໄຟແລ້ວກະຊິເຮັດຫຍັງ? ຊິຫຸງເຂົ້າ. ອໍ. ໝໍ້ມີຝາເນາະ ພໍ່ແມ່ພີ່ນ້ອງ. ນີ້ ເຮົາຊິເລີ່ມໃສ່ເຂົ້າເລີຍ. ນ້ຳກຳລັງຟົດນີ້ ເຂົ້າເຈົ້າຂອງເຮົາ. ນີ້ ເຮົາຊິໃສ່ເລີຍ ເຮົາຊິໃສ່ໝໍ້ລົງໄປ. ຕອນກາງຄືນມີຫວັງວ່າຝົນຊິຕົກ. ນີ້ ບັນຍາກາດ ປາດ ບັນຍາກາດທາງພຸ້ນ ບັນຍາກາດທາງພຸ້ນນີ້ມືດຢູ່ພຸ້ນ. ໂອ້ ຄືຊິແມ່ນຝົນຊິຕົກ. ຄືເວກໍລະເວ. ເຂົ້າເຈົ້າ ເຂົ້າເຈົ້າແນວຂອງເຮົາເນາະ ຄັກຢູ່ ກິ່ນຫອມຂະໜາດ. ໂອ້ ເຂົ້າຫອມຂະໜາດ. ຫອມຂະໜາດເດີພີ່ນ້ອງ. ໂອ້ ຕົ້ມປີກ້ວຍ. ໄປເລີຍ. ໂອ້ ບາງທີນີ້ສຽງຕາຟານຮ້ອງ ພໍ່ແມ່ພີ່ນ້ອງ. ບາງເທື່ອນີ້ ຄັນສຽງຕາຟານຮ້ອງ ບາງທີນີ້ຄົນເຈັບເປັນເນາະ. ໂອ້ ທາງນີ້ກໍມືດແລ້ວ. ຝົນຄືຊິຕົກ ພໍ່ແມ່ພີ່ນ້ອງ. ໂອ້ ທາງນັ້ນນີ້ຝົນຕົກພຸ້ນ ເບື້ອງມີຟ້າເຫຼື້ອມ ຝົນຕົກແນ່ນອນ ພໍ່ແມ່ພີ່ນ້ອງ. ນີ້ ທາງເຮົາກໍຄືຊິຕົກຕອນເດິກ ໜ້າຈະປະມານ 1-2 ໂມງ 1-2 ໂມງ ຫຼືວ່າຕີ 1 ຕີ 2 ນີ້ແຫຼະ ຝົນຕົກ. ຖ້າວ່າພາສາໄທເຂົາຈະເອີ້ນຕີ 1 ຕີ 2. ໂອ້ ສຽງກັນ. ໂອ້ ນີ້ ໜ້າກິນເນາະ. ນີ້ເຂົ້າຂອງເຮົາ ອັນນີ້ກໍຄືຂອງກິນຂອງເຮົາກໍມີສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ຕອນກາງຄືນ ຕອນ 7 ໂມງ. ທາງນີ້. ເພາະວ່າເຮົານອນເບື້ອງນີ້ຫົວ ມີໝອນ. ຟ້າເຫຼື້ອມ ພໍ່ແມ່ພີ່ນ້ອງເອີຍ ຝົນຕົກໜັກ ລົມພັດແຮງ ຕອນກາງຄືນ ຕອນ 12 ໂມງ.